ບັນຍາກາດເມືອງເຊບັ້ງໄຟ ບ້ານເກີດເມືອງນອນຂອງຂ້າພະເຈົ້າເອງເນາະ ພຣີເຊັນເຕີ ເຈີຖ່າຍຄລິບ. ອັນນີ້ຮ້ານອາຫານຊາຍນ້ຳເຊ ເປັນຮ້ານອາຫານຂອງເອື້ອຍຂອງຂ້າພະເຈົ້າເອງເນາະ. ເພິ່ນກໍມີຫຼາຍຢ່າງເນາະ ມີປາ ແຕ່ວ່າມື້ນີ້ມາກໍຄືຄ່ອນຂ້າງຈະເບິດແລ້ວເນາະ ເພາະວ່າເພິ່ນຂາຍຕັ້ງແຕ່ເຊົ້າພຸ້ນເນາະ. ເຊົ້າຂາຍຫຼາຍຢ່າງ ແຕ່ມີປີ້ງປາ ແລ້ວແຕ່ອາຫານພື້ນເມືອງ ມີນ້ຳຜັກ ແຈ່ວນ້ຳຜັກ ສົ້ມຜັກ. ນີ້ເຈົ້າຂອງຮ້ານກໍ ສະບາຍດີນີ້ຕິ ເຈົ້າຂອງຮ້ານກໍໄດ້. ສະບາຍດີ. ໂອ້ໂຫ ຄອບຄົວຂອງຂ້າພະເຈົ້າເນາະ ຜູ້ຊ່ວຍເພິ່ນກໍເປັນ ອໍ ພຣີເຊັນເຕີກໍໄດ້. ເປັນໃດມື້ນີ້ຂາຍໝານຢູ່ບໍ່ນີ້? ໝານ. ຮະ? ໝານແຫຼະ ກໍເບິດແລ້ວ. ມາ ອາຫານເບິດແລ້ວເນາະ ຢູ່ຕູ້ຢູ່ຫຍັງກັນເນາະ. ອາຫານເບິດແລ້ວ ຕອນເຊົ້າຍັງເຕັມພຽບ. ພາກລັດພາກເອກະຊົນກໍມາແວ່ເນາະ ຢູ່ທີມງານບໍ່ຄຳວັງຕັດກໍມາແວ່ເນາະ ທີ່ວ່າຮູ້ຈັກກັບຂ້າພະເຈົ້າ ເພິ່ນກໍມາແວ່ເນາະ. ຮ້ານອາຫານເພິ່ນກໍປັບປຸງໃໝ່ ສະອາດກວ່າເກົ່າ ລະດັບ VIP. ຫ້ອງເບື້ອງນັ້ນແມ່ນຫ້ອງແອ ຕົວນີ້ເບື້ອງພັດລົມຕົວນີ້ເນາະ ປະມານນີ້ບັນຍາກາດ. ຕົວນີ້ກໍຕົ້ນໝາກມ່ວງໃຫຍ່. ໂອ້ ໝາກມ່ວງໃຫຍ່ ເຫັນບໍ່ ໝາກມ່ວງໃຫຍ່ເນາະ. ບັນຍາກາດເຊບັ້ງໄຟ. ນີ້ກໍເປັນຮ້ານຂາຍເຄື່ອງຍ່ອຍຂອງຫຼານຂອງຂ້າພະເຈົ້າເອງ. ເຊບັ້ງໄຟ ເປັນໃດ ຂາຍດີຢູ່ບໍ່? ຮະ? ຂາຍດີຢູ່ເນາະ. ໂອ້ ຫຼານເຂີຍກໍດຸຂະໜາດເນາະ. ໂອ້ ໂຊກດີແລ້ວ ໄດ້ຫຼານເຂີຍດຸ ຂີ້ຄ້ານບໍ່ຢາກໄດ້ປານໃດເດ້. ຊິໄປສະຫວັນບໍ່ນີ້? ເອີ ຊິໄປສະຫວັນ. ໄປວຽກບໍ່ ຫຼືໄປຫຼິ້ນ? ໄປທ່ຽວໄປຫຼິ້ນນີ້ແຫຼະ. ຫຼັງຈາກຢາມປ້າຢາມລຸງຮຽບຮ້ອຍແລ້ວ ກໍພາກັນມາບູຊາ ຫຼືວ່າຂໍພອນນຳພໍ່ແມ່ຄູບາອາຈານເນາະ ພໍ່ແມ່ທີ່ວ່າເພິ່ນໄດ້ລ່ວງລັບໄປແລ້ວ. ວັດ ບັນຍາກາດວັດເພິ່ນກຳລັງສ້າງປະຕູໂຂງ ວັດເມືອງເຊບັ້ງໄຟ ບ້ານຂົວເຊ ເມືອງເຊບັ້ງໄຟ ແຂວງຄຳມ່ວນເນາະ ທີ່ວ່າເປັນບ້ານເກີດຂອງຂ້າພະເຈົ້າເອງເນາະ.